ແວ່ ໂອ້ຍ ຄືອອກຍາກແທ້ວະ. ກາບສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງມິສເຕີສຽນແຊນແນວ. ມື້ນີ້ເຮົາກໍກຳລັງຂັບລົດອອກມາຈາກເຊັນທຣັນເວີລທຸກຄົນ ຈາກບ່ອນຈອດລົດ. ຕອນນີ້ກະກຳລັງກັບບ້ານ ເຊິ່ງວ່າລົດກະໂຄດຫຼາຍເດ້ທຸກຄົນ ໃນກຸງເທບມະຫານະຄອນນີ້. ເບິ່ງຕິ ຕອນນີ້ກະຍັງຕິດໄຟແດງເນາະທຸກຄົນ. ໂອ້ ລົດນີ້ຖືວ່າຫຼາຍໂພດ. ຕອນນີ້ກໍຕ້ອງຖ້າໄຟແດງໄຟຂຽວເນາະທຸກຄົນ ເພາະວ່າຕອນນີ້ກໍລົດຍັງໄຟແດງຢູ່. ອ້າວ ໄປແລ້ວ. ນີ້ກໍຊິເປັນແຖວປະຕູນ້ຳທຸກຄົນ. ນີ້ແຫຼະຊິເປັນວິວປະຕູນ້ຳຕອນກາງຄືນ ວ່າແຕ່ກ່ອນນັ້ນເຂົາຊິຂາຍຂອງຫຼາຍເດ້ເນາະທຸກຄົນ ແຕ່ວ່າຕອນນີ້ເຂົາບໍ່ໃຫ້ຂາຍຕອນກາງຄືນນະ ເພາະວ່າມັນເປັນຊ່ວງໂຄວິດ. ຕອນນີ້ເຮົາກະກຳລັງກັບບ້ານເນາະທຸກຄົນ ລົມພັດເຢັນດີ ວິວກະສວຍງາມ ງາມຄົນຂ້າງໜ້ານີ້ນະ. ໂອເຄທຸກຄົນ ມາຕິດຕາມມາຮັບຊົມນຳກັນວ່າເຮົາຊິໃຊ້ເວລາກີ່ນາທີກີ່ຊົ່ວໂມງ ກວ່າຈະເຖິງທີ່ຢູ່ເຮົາເນາະທຸກຄົນ. ມາຕິດຕາມນຳກັນເລີຍ. ໂອເຄເນາະທຸກຄົນ ຕອນນີ້ເຮົາກະກຳລັງຊິຮອດບ່ອນພັກເຮົາລະ ເຊິ່ງວ່າໃຊ້ເວລາໃນການເດີນທາງນັ່ງມໍໄຊປະມານ 10 ກວ່ານາທີເນາະທຸກຄົນ 10 ກວ່ານາທີ. ຖ້າເປັນນັ່ງລົດເມກະປະມານເຄິ່ງຊົ່ວໂມງເນາະທຸກຄົນ ແຕ່ວ່າມື້ນີ້ເຮົາຂັບມໍໄຊມາເນາະ. ໂອເຄທຸກຄົນ ສຳລັບຄລິບນີ້ກະຂໍຈົບລົງເທົ່ານີ້ນະທຸກຄົນ.